ຂໍຂອບໃຈເນາະ ທ່ານໂຄສົກ. ກະມີເລັກໆນ້ອຍໆເພີ່ມເຕີມທີ່ທ່ານເພິ່ນໄດ້ກ່າວໄປ ທີ່ວ່າເລື່ອງພິນັຍກຳຂອງໄກສອນ ທີ່ວ່າສິ່ງທີ່ວ່າໄກສອນໄດ້ຖ່າຍທອດໃຫ້ໃນລຸ້ນຕໍ່ໄປໃຫ້ປະຕິບັດ. ຄັນໄດ້ເບິ່ງແລ້ວແປວ່າ ຂ້າພະເຈົ້າໄດ້ອ່ານເບິ່ງຫຼາຍຄລິບຂອງຕ່າງຊາດທີ່ວ່າອອກກ່ຽວກັບຊີວະປະຫວັດຂອງໄກສອນ ແມ່ນແຕ່ຢູ່ໃນເມືອງລາວເອງ ທີ່ວ່າອອກມາເວົ້າ ກໍບໍ່ແຈ້ງຂາວ. ເປັນຫຍັງຂ້າພະເຈົ້າຈຶ່ງວ່າບໍ່ແຈ້ງຂາວ? ເພາະຂ້າພະເຈົ້າໄດ້ມີໂອກາດໄດ້ໂອ້ລົມນຳຜູ້ທີ່ວ່າຢູ່ໃນເຫດການ ຫຼາຍທ່ານທີ່ວ່າຂ້າພະເຈົ້າໄດ້ໂອ້ລົມ ຄືເປັນອະດີດຂອງຂະບວນການລາວອິດສະຫຼະ, ບາງທ່ານກໍເປັນເຈົ້ານາຍຢູ່ໃນສະໄໝພະລາຊະອານາຈັກລາວ ແລະ ບາງທ່ານກໍແປວ່າໄດ້ເປັນຜູ້ໜຶ່ງໃນກອງຂອງການນຳຂອງຂະບວນການແນວລາວຮັກຊາດ ທີ່ວ່າໂຕນເຂົ້າປ່າໄປແຟງເຊລີ ແລະ ຊຳເໜືອ. ຕໍ່ມາເພິ່ນໄດ້ເຂົ້າມາຮ່ວມກັບຄະນະລັດຖະບານພະລາຊະອານາຈັກລາວໃນສະໄໝປີ 1960 ປາຍ. ອັນນີ້ ແລ້ວກະເພິ່ນກໍໄດ້ເລົ່າເຫດການກ່ຽວກັບທີ່ວ່າທີ່ເກີດຂຶ້ນຢູ່ໃນຂະບວນການແນວລາວຮັກຊາດ ຫຼືວ່າລາວອິດສະຫຼະສະໄໝກ່ອນຕໍ່ສູ້ຝຣັ່ງ. ແລ້ວເພິ່ນກໍເວົ້າວ່າໃນຄົນໃນແນວລາວຮັກຊາດມີໃຜແດ່ ໃຜແດ່ ເຊິ່ງຕອນນັ້ນກໍມີໄກສອນນຳແດ່ ແຕ່ວ່າສຸພານຸວົງເປັນຫົວໜ້າ. ສິ່ງທີ່ວ່າທີ່ຢັ້ງຢືນທີ່ສຸດນີ້ນະ ທີ່ວ່າຫຼາຍຄົນທີ່ເວົ້າປະຫວັດສາດຂອງໄກສອນ ບໍ່ໄດ້ເວົ້າເຖິງພໍ່ໄກສອນ ເຫັນບໍ່? ບໍ່ໄດ້ເວົ້າເຖິງໄກສອນນີ້ມາແຕ່ໃສ. ແຕ່ຂ້າພະເຈົ້າໄດ້ມີໂອກາດໄປກິນເຂົ້າເຊົາເຮືອນຂອງຜູ້ທີ່ອອກມາຈາກຮ່າໂນ້ຍ ຂີ່ລົດຄັນດຽວກັບພໍ່ໄກສອນ ທີ່ວ່າອຸ້ມໄກສອນອາຍຸປະມານ 1 ປີ. ຂ້າພະເຈົ້າກໍບໍ່ໄດ້ຖາມລາວດອກ ແຕ່ວ່າລາວເວົ້າໃຫ້ຟັງ. ເພາະຍ້ອນຫຍັງ? ຍ້ອນວ່າເປັນແກ່ວເປັນດອງກັນ ແລ້ວໄປກິນເຂົ້າເຊົາເຮືອນກັນ ກໍເລີຍບໍ່ມີຫຍັງລົມ ລາວກໍເລີຍມາລົມວ່າ ອ້າວ ຮູ້ບໍ່ ວ່າຊັ້ນ ໄກສອນບໍ່ແມ່ນຄົນລາວເດ້ວ່າ ເປັນຄົນຫວຽດຄືກັນກັບລຸງນີ້ໄດ໋ ວ່າຊັ້ນ ຫວຽດ 100% ໄດ໋ ວ່າຊັ້ນ. ທີ່ວ່າລຸງຈັນດຶກເຈືອງລາວເວົ້າໃຫ້ຟັງນັ້ນນະ ລຸງຫັ້ນສະໄໝນັ້ນລາວວ່າ ອາຍຸ 17 ປີ ເປັນບ່າວ ເຂົ້າມາເປັນຄູສອນຢູ່ທ່າແຂກ ແລ້ວກໍແຍກກັນກັບໄກສອນ ພໍ່ໄກສອນທີ່ວ່າໄປສະຫວັນນະເຂດ. ອັນນີ້ມັນອອກປາກຈາກຄົນຫວຽດນາມຄືກັນ ເຫັນບໍ່? ມັນສິ່ງທີ່ວ່າຫຼາຍສິ່ງຫຼາຍຢ່າງຢັ້ງຢືນ ແຕ່ວ່າໄກສອນນີ້ແມ່ນໃຜແທ້? ແຕ່ຫຼາຍຄົນວ່າໄກສອນນີ້ແມ່ນຄົນລາວ ມັນບໍ່ແມ່ນ. ໃນເມື່ອໄກສອນບໍ່ແມ່ນຄົນລາວເດ້ ຊິໃຫ້ຮັກຊາດລາວຄືກັນກັບຄົນລາວ ທີ່ວ່າເກີດຕັດໃສ່ແຮ່ແຜ່ໃສ່ບືຢູ່ໃນປະເທດລາວບໍ? ເປັນໄປບໍ່ໄດ້. ອັນນີ້ ເລື່ອງການຮູ້ບຸນຄຸນປະເທດຊາດມີບໍ່? ຄືຊິຍາກ. ອັນນີ້ແຫຼະ ເຮົາຈຶ່ງໃຫ້ເບິ່ງຄັກໆ ໃຫ້ລູກຫຼານລາວ ວ່າເປັນຫຍັງທີ່ວ່າສິ່ງເກີດຂຶ້ນກັບປະເທດຊາດເຮົາໃນປັດຈຸບັນ ມັນເປັນຫຍັງ ມັນຈຶ່ງເປັນຈັ່ງຊີ້? ມັນກໍມີເຫດແລະຜົນຂອງມັນ. ແລະຈະເຫັນວ່າໄກສອນຫຼັງຈາກໄດ້ອຳນາດປີ 1975 ມາແລ້ວ ຍຶດຮອດອຳນາດຈາກສຸພານຸວົງ ເຫັນບໍ່? ເພາະວ່າຢູ່ເບື້ອງຫຼັງນີ້ ຄັນຊິອອກໜ້າເຂົ້າມາ ເຂົ້າບໍ່ໄດ້. ເອົາສຸພານຸວົງເຂົ້າມາເຈລະຈາກ່ອນ ເຫັນບໍ່? ຖືກຕ້ອງປອງດອງຊາດກ່ອນ ແຕ່ກໍຊ້ອນຢູ່ທາງຫຼັງ ເຫັນບໍ່? ຜົນສຸດທ້າຍ ສຸພານຸວົງບໍ່ມີຫຍັງ ເບິດຊື່ໆ ຖືກແຜນແກ້ວຊ້ອນຫຼັງ ງາມປານແຕ້ມ. ເຮົາໄດ້ເຫັນວ່າທີ່ພີ່ນ້ອງລາວເຮົາໄດ້ຮັບບາບກຳຕໍ່ເນື່ອງມາເລື້ອຍ ຫຼັງຈາກຍຶດອຳນາດ ກໍໄດ້ຖືກຂ້າຖືກແກລ້ງ ເອົາໄປສັບປະທຸກ ຄືທ່ານເພິ່ນກ່າວໄປນັ້ນແຫຼະ ແຕ່ເຈົ້າຊີວິດຂຶ້ນລົງມາ ຈົນຮອດຄົນທຳມະດາສາມັນຖືກຂ້າຕາຍໃນນ້ຳຂອງກໍຫຼາຍ ໃນໄລຍະທີ່ວ່າເຕັ້ນໂຕນໂຍນໜີຂ້າມມາຝັ່ງໄທ. ຜູ້ລອດກໍມີ ແຕ່ສ່ວນຫຼາຍກໍຕາຍໄຫຼນ້ຳທຸກມື້ ຄືຂ້າພະເຈົ້າເຫັນແຕ່ສະໄໝຂ້າພະເຈົ້າຍັງບໍ່ທັນໂຕນ. ແລ້ວກໍຕໍ່ມາອີກ ຄືເຮົາເຫັນໃນປັດຈຸບັນນີ້ ກໍຖືກໄລ່ອີກເທື່ອທີສອງ ອອກນອກປະເທດອີກ ໂດຍບໍ່ມີວຽກເຮັດງານທຳ ສ້າງຄວາມທຸກຍາກໃຫ້ລູກໃຫ້ຫຼານລາວ ຈົນໄດ້ເຕັ້ນໂຕນໂຍນໜີໄປຫາວຽກຢູ່ປະເທດໄທ. ເຫັນບໍ່? ໄປຫາວຽກຢູ່ໃນຕ່າງປະເທດ ເກົາຫຼີກໍມີ. ກູມີໂອກາດກໍຫາແຕ່ງງານກັບລູກອົບພະຍົບເກົ່າ ທີ່ເປັນພີ່ເປັນນ້ອງບໍ ທີ່ຮູ້ຈັກກັນບໍ ເປັນໝູ່ເປັນຄູ່ບໍ ໃຫ້ລູກໃຫ້ເຕົ້າເອົາກັນ ພໍໄດ້ເອົາລູກໜີຈາກເມືອງລາວ ມັນທຸກຫຼາຍ ເຫັນບໍ່? ອັນນີ້ນີ້ແຫຼະຄືທີ່ວ່າພິນັຍກຳຂອງໄກສອນທີ່ສ້າງຂຶ້ນກັບປະເທດລາວ. ນອກຈາກນັ້ນ ເຮົາຈະເຫັນວ່າ ປ່າໄມ້ ຊັບສົມບັດຂອງລາວ ບໍ່ແຮ່ບໍ່ຄຳ ທຸກສິ່ງທຸກຢ່າງ ເຫັນບໍ່? ແມ່ນ້ຳລຳຄອງ ເປັນແນວໃດໃນປັດຈຸບັນນີ້? ລະບົບນິເວດເສຍຫາຍເບິດ ປ່າໄມ້ຖືກທຳລາຍເບິດ ບໍ່ແຮ່ບໍ່ຄຳຖືກລັກໄປເບິດ. ອັນນີ້ນີ້ແຫຼະທີ່ວ່າສິ່ງທີ່ວ່າບໍ່ຈົບບໍ່ງາມ ທີ່ໄກສອນໄດ້ປະໄວ້ໃຫ້ລຸ້ນຕໍ່ໆໄປທີ່ເຂົາສ້າງຂຶ້ນ ໃຫ້ເຮັດກັບປະເທດລາວ ເຮັດກັບປະຊາຊົນລາວ ຄືການທຳລາຍຊາດ ທຳລາຍປະຊາຊົນ ທຳລາຍຮີດຄອງປະເພນີອັນດີງາມຂອງລາວ. ເພື່ອຫຍັງ? ກໍເພື່ອການຍຶດຄອງເອົາດິນແດນຂອງລາວນີ້ ໄປເປັນຂອງຫວຽດ ຫຼືວ່າຂອງແກວ ທີ່ພໍ່ແມ່ເຮົາເອີ້ນ. ເຮົາບໍ່ໄດ້ເອີ້ນຫວຽດດອກ ເຮົາເອີ້ນແກວ ສະໄໝກ່ອນ. ບໍ່ແມ່ນຊິໃຊ້ຄຳວ່າສຸພາບຄືເພິ່ນ ເພາະມັນນີ້ມັນຂອງຄຳທຳມະດາ ທີ່ວ່າໄດ້ໃຊ້ມາແຕ່ຫຼາຍຮ້ອຍປີພັນປີ. ຄັນວ່າປະຫວັດຂອງໄກສອນ ແລະ ໄກສອນເປັນຄົນດີຄືເພິ່ນຂຽນຫັ້ນນະ. ຄັນວ່າເປັນຄົນດີ ຊິໄປຍາດເອົາອັນນັ້ນ ຜູ້ສາວຂອງຜູ້ອື່ນບໍ ທີ່ວ່າມີລູກຄາທ້ອງໄປເປັນເມຍຕົວເອງ ເຫັນບໍ່? ອັນນີ້ຂ້າພະເຈົ້າໄດ້ນອນລົມນຳຜູ້ທີ່ວ່າຖືກໄກສອນເອົາຜູ້ສາວໄປ. ຂ້າພະເຈົ້ານອນລົມນຳລາວເບິດຄືນ ເກືອບຊິແຈ້ງຈັ່ງໄດ້ນອນ. ກໍເວົ້າກັນເລື່ອງນີ້ນີ້ແຫຼະ ທີ່ວ່າທ້າວໄຊສົມພອນກໍບໍ່ເຫັນໜ້າພໍ່ ພໍ່ກໍບໍ່ເຫັນໜ້າລູກ. ມະຫາສຸລົດບໍ່ສາມາດຈະເຫັນລູກຊາຍໄດ້ ເພາະໜີ ຢູ່ບໍ່ໄດ້. ເສືອສອງໂຕຢູ່ຖ້ຳດຽວແມ່ນຕາຍ ເຫັນບໍ່? ອັນນີ້ແຫຼະ ຖ້າລູກຫຼານບໍ່ເຊື່ອກໍໄປຖາມ ທີ່ວ່າລູກຫຼານເອີ້ນລຸງຄຳໄຕຂອງໝວດລູກໝວດຫຼານຢູ່ຫັ້ນ ທີ່ວ່າມະຫາສຸລົດນອນຢູ່ທາງຂ້າງ. ອັນນີ້ມັນຄືຄວາມຈິງ. ປັດຈຸບັນນີ້ ລູກທີ່ວ່າແມ່ນລູກຂອງໄກສອນທັງໝົດທີ່ຍັງມີຊີວິດຢູ່ໃນປັດຈຸບັນໃນ ສປປລ ມັນບໍ່ແມ່ນລູກໄກສອນຈັກຄົນເລີຍ. ມັນລູກຂອງໝວດນັກຕໍ່ສູ້ຢູ່ໃນກຸ່ມແນວລາວຮັກຊາດເທົ່ານັ້ນ ທີ່ວ່າຖືກໄກສອນສົ່ງໄປຕາຍ ເພາະວ່າພໍ່ແມ່ຕາຍເບິດ ເອົາລູກມາລ້ຽງເປັນກຳພ້າ ເອົາມາເປັນລູກຕົວເອງ ຫຼືວ່າສົ່ງເຂົາໄປຕາຍກໍບໍ່ຮູ້ນີ້. ແຕ່ຜົນສຸດທ້າຍລູກກຳພ້າໄດ້ເອົາມາ. ອັນນີ້ຈຶ່ງວ່າເຮົາເຫັນວ່າ ມັນບໍ່ມີຫຍັງທີ່ວ່າ ຄວາມດີຂອງໄກສອນມັນຫາຍາກ ຫາແນມເກືອບບໍ່ເຫັນ ນອກຈາກຄວາມຂີ້ຕົວະ ຄືທ່ານເພິ່ນກ່າວໄປຫັ້ນ. ສິ່ງທີ່ໂຕບໍ່ໄດ້ເຮັດ ກໍວ່າໂຕເຮັດ ຂຽນເຂົ້າຊີວະປະຫວັດປອມເຂົ້າທັງນັ້ນ. ມັນບໍ່ມີແນວໃດຊິດີ. ຊື່ກໍຍັງບໍ່ແມ່ນ ນາມສະກຸນກໍຍັງບໍ່ແມ່ນພົມວິຫານ. ສະໄໝຢູ່ໃນຂະບວນການແນວລາວຮັກຊາດ ເພິ່ນໃສ່ຊື່ໃຫ້ກັນ ກໍບໍ່ມີແຕ່ຊື່ຫວຽດນີ້ ຍັງໄກສົງ ບັດນີ້ມາໃສ່ຊື່ລາວໄກສອນ. ຄັນໄກສອນນີ້ຊິໃສ່ຊື່ນາມສະກຸນຈັ່ງໃດວ່າຊັ້ນ ໃສ່ຟ້າສະໜັ່ນຈັ່ງຊີ້. ໂອ້ ບັດນີ້ມັນຫຼາຍຄົນກໍທ້ວງ ຫ້ວຍ ຟ້າສະໜັ່ນນີ້ມັນພິລຶກໂພດວ່າຊັ້ນ. ຈຶ່ງປ່ຽນມາເປັນພົມວິຫານ. ອັນນີ້ນີ້ຄືປະຫວັດອັນແທ້ຈິງຂອງໄກສອນ ທີ່ວ່າຫຼາຍຄົນອາດຊິບໍ່ຮູ້ ເພາະບໍ່ໄດ້ຢູ່ໃນຂະບວນການ ຄືຜູ້ທີ່ຂ້າພະເຈົ້ານອນລົມນຳເພິ່ນ. ອັນນີ້ເຮົາເຫັນວ່າເປັນຫຍັງຈຶ່ງ ໄກສອນສ້າງຫຍັງແດ່ໃຫ້ປະເທດລາວ ມັນບໍ່ມີ. ແລ້ວຊິໃຫ້ລູກຫຼານມາຮຽນທິດສະດີໄກສອນ ມັນເປັນໄປໄດ້ບໍ່? ຄັນບໍ່ມີສິ່ງທີ່ວ່າຈົບງາມ ສິ່ງທີ່ວ່າດິບດີສຳລັບປະເທດຊາດແລ້ວ ມັນຈຳເປັນບໍ່ຊິມາຮຽນທິດສະດີໄກສອນ? ຄັນທິດສະດີໄກສອນດີ ບ້ານເມືອງບໍ່ຈິບຫາຍຄືປັດຈຸບັນນີ້ ບ້ານເມືອງມັນຈະເລີນແລ້ວ ມັນບໍ່ທຸກບໍ່ຍາກຄືໃນປັດຈຸບັນນີ້. ລູກຫຼານຊິບໍ່ໄດ້ຮັບເຄາະຮັບກຳ ພີ່ນ້ອງລາວຊິບໍ່ໄດ້ຮັບເຄາະຮັບກຳຄືເຮົາເຫັນຢູ່ໃນປັດຈຸບັນນີ້. ຫຍັງ ຄັນບໍ່ຍ້ອນການກະທຳຂອງໄກສອນ ເລີ່ມແຕ່ການຍຶດອຳນາດປີ 1975 ມາ ຈົນຮອດລຸ້ນຫຼັງຂອງໄກສອນ ທີ່ວ່າຍັງສືບທອດພິນັຍກຳຂອງໄກສອນນີ້ ສືບທອດຄຳສັ່ງຂອງແກ້ວ ໃຫ້ປະຕິບັດຕໍ່ພີ່ນ້ອງລາວເຮົາ. ອັນນີ້ແຫຼະ ຂ້າພະເຈົ້າຢາກໃຫ້ລູກຫຼານລາວຫັ້ນຄິດ ຊິເຮັດຫຍັງໃຫ້ກໍພາກັນເຮັດ ມັນຮອດຍາມແລ້ວ. ຊິເອົາແຕ່ຄວາມຢ້ານຄວາມກົວຢູ່ຫັ້ນ ເຫັນແກ່ໂຕຢູ່ຫັ້ນ ອິດສາບັງບຽດກັນເອງຢູ່ໃນປະເທດລາວ ຄືຂ້າພະເຈົ້າເຫັນຢູ່ທຸກມື້ນີ້ ມັນບໍ່ແມ່ນແນວທາງຂອງຄົນລາວ. ຄົນລາວນີ້ແມ່ນຄົນທີ່ເອື້ອເຟື້ອອາຣີຕໍ່ກັນ ມີຫຍັງຊ່ວຍເຫຼືອກັນ ປຸກເຮືອນປຸກຊານກໍປຸກຊ່ອຍກັນ ເຮັດໄຮ່ເຮັດນາກໍກ່ຽວເຂົ້າດຳນາຊ່ອຍກັນ ຕີເຂົ້າຊ່ອຍກັນ ຄືເຮົາເຫັນແຕ່ພໍ່ແມ່ປູ່ຍ່າຕາຍາຍພາເຮັດມາ. ແຕ່ດຽວນີ້ເຂົາສອນໃຫ້ເປັນແນວອື່ນ ເຮັດໃຫ້ໂງ່ຊ້ຳ ບໍ່ໃຫ້ມີການສຶກສາຮ່ຳຮຽນຫຍັງ. ແຕ່ກ່ອນເຮົາມີການຮ່ຳການຮຽນ ບໍ່ໄດ້ເສຍເງິນເສຍຄຳ ບາດດຽວນີ້ນີ້ໄດ້ເສຍເງິນເສຍຄຳ ບາດນີ້ຄົນມັນທຸກຍາກແລ້ວ ຈະເອົາເງິນໃນໃສມາເສຍໃຫ້ລູກໄປເຂົ້າໂຮງຮຽນ? ອັນນີ້ແມ່ນເຂົາທຳລາຍຕົວເອງ ຍັງບໍ່ຮູ້ຈັກ. ເຫັນ ໂຮງໝໍກໍປົວຟຣີແຕ່ກີ້ ບາດດຽວນີ້ນີ້ເສຍເງິນ ຈົນເວົ້າກັນວ່າຄົນຮັ່ງບໍ່ໄດ້ເຂົ້າຄຸກ ຄົນທຸກບໍ່ໄດ້ເຂົ້າໂຮງໝໍ. ດຽວນີ້ທຸກຫຼາຍ ຈົນອອກມາໃຫ້ພອນກັນ ໃຫ້ເງິນໂດລາຫຼັ່ງເຂົ້າຫາເດີ ວ່າຊັ້ນ. ໄປສອນໃຫ້ຊັງຈັກກະພັດອາເມລິກາ ແຕ່ວ່າຈະໄດ້ເງິນໂດລານີ້ ຍ້ອນເຫັນເງິນໂດລາມັນມີຄຸນຄ່າຢູ່ໃນປະເທດລາວ. ໂອ້ຍ ໃຜກໍຢາກໄດ້ແຕ່ໂດລາ ໃຫ້ພອນກັນກໍໃຫ້ເຈົ້າຫຼັ່ງໂດລາຫຼັ່ງເຂົ້າຖົງຫຼາຍເດີ ໃຫ້ໂດລາຫຼັ່ງມາ. ເຕັມໄປເບິດເລີຍເດ້ບັດນີ້ ເຫັນບໍ່? ຍ້ອນຄວາມທຸກຄວາມຍາກ ແຕ່ວ່າບໍ່ເຫັນວ່າມັນໃຜເປັນຕົ້ນຕໍເຮັດໃຫ້ຕົວເອງທຸກ ບໍ່ຮູ້ຈັກ ກໍວ່າແມ່ນໝວດສະມາຊິກພັກທັງຫຼາຍທີ່ປົກຄອງປະເທດນີ້ໄດ້ເຮັດໃຫ້ໂຕທຸກຍາກ ບໍ່ຮູ້ເລີຍ. ແມ່ນແຕ່ທະຫານຕຳຫຼວດ ຂ້າລາຊະການເພິ່ນ ເຫັນບໍ່? ຄືກັນເບິດ. ພໍຕົກເປັນຄົນໂງ່ແລ້ວກໍເລີຍບໍ່ເຮັດ ບໍ່ຈັກຊິເຮັດຫຍັງ ບໍ່ຮູ້ຈັກວ່າຕົ້ນສາຍປາຍເຫດມັນມາຈາກໃສ ຄວາມທຸກຍາກຂອງຕົວເອງ. ເງິນເດືອນບໍ່ອອກມັນມາແຕ່ໃສ? ເງິນບໍ່ມີກິນ ເງິນເດືອນບໍ່ພໍກິນ ມັນມາຈັ່ງໃດ ໄດ້ຈັ່ງໃດ? ເຫັນບໍ່? ອັນນີ້ນີ້ແຫຼະ ລູກຫຼານ ໃຫ້ເບິ່ງເອົາວ່າປະເທດອື່ນເຂົາສູ້ແບບໃດ ເພື່ອສິດເສລີພາບຂອງເຂົາເຈົ້າ ເພື່ອຢາກໃຫ້ປະເທດຊາດເຂົາຄົງຢູ່. ອັນນີ້ຂໍໃຫ້ຝາກຄວາມຄິດໂຕນີ້ໄວ້ນຳລູກນຳຫຼານ ຜູ້ທີ່ວ່າຊິເປັນອະນາຄົດຂອງຊາດໃນຂັ້ນຕໍ່ໄປ. ຂໍຂອບໃຈ.